ຈັດແລ້ວທຸກຄົນ ຈັດແລ້ວ. ນົກຍ່າງນະ ນົກຍ່າງຂາວ ຈັດແລ້ວ ມັນໆ. ເສັດໄປສອງແຕ້ມແລ້ວ ແຕ່ມັນຕົກນຳເລີຍ. ໂອ້ ນົກເຂົາແດງນະ. ນົກຢຽງໂຕໜຶ່ງ ນົກຢຽງເຮົາກໍຍິງໄດ້. ນົກເຂົາໂຕນີ້ ເຫັນເຂົາເຈົ້າວ່າແຊບນະ ນົກຢຽງ ເລີຍລອງເບິ່ງ. ສະບາຍດີທຸກຄົນ ຂໍຕ້ອນຮັບທຸກຄົນເຂົ້າສູ່ຊ່ອງພາໄທໄລຟ໌ສະໄຕນະ. ຄລິບນີ້ຈະພາທຸກຄົນມາກ່ຽວເຂົ້ານະ. ບັນຍາກາດຝົນກໍຕົກນະ ຝົນຍິບ ພາຍຸເຂົ້າ ເຮົາກໍຈະໄດ້ກ່ຽວໄປເລີຍນະ ຕົກບໍ່ຕົກກໍກ່ຽວ. ມື້ນີ້ກໍກ່ຽວແລ້ວແລ້ວນະ ດຽວເຮົາຊິລົງໄປກ່ຽວລຸ່ມ. ນ້ຳໃນໜອງນີ້ ໜອງທີ່ເຮົາເຄີຍມາຕຶກແຫນະ ໃນຄລິບກ່ອນໆເນາະ. ແຫ້ງແລ້ວນະ. ໂອ້ ນ້ຳແຫ້ງກວ່າ. ຕອນນີ້ກະເຮົາໄດ້ຂຶ້ນມາແລ້ວນະ ເພາະວ່າເຮົາຊິໄດ້ຫາມັດເຂົ້ານະ ເວລາປະມານ 10 ໂມງ ຫາມັດເຂົ້າກ່ອນບັດນີ້. 10 ໂມງ 3 ນາທີ ມັດເຂົ້າມັດນ້ຳກ່ອນ. ຕອນແລງໜ້າຈະໄດ້ຫົດນະ. ຕອນນີ້ກະເຮົາວ່າຊິມັດເຂົ້າກະມັດແລ້ວນະທຸກຄົນເອີຍ ບໍ່ໄດ້ຖ່າຍໃຫ້ເບິ່ງນະ. ມັດແລ້ວ ຫຼັງຈາກມັດແລ້ວ ແລ້ວເຮົາກະຂົນ ຂົນແລ້ວ ແລ້ວເຮົາກະອອກມາໜ້ານີ້ແຫຼະ ໜ້າທີ່ແຄມບ້ານນີ້ແຫຼະ. ບໍ່ແມ່ນໜ້າທີ່ເຮົາກ່ຽວຫັ້ນນະ ເຊົ້ານີ້ ບໍ່ແມ່ນ. ດຽວເຮົາຊິໄປຫາເລາະຍິງແລ້ວບັດນີ້ນະ ຫາເລາະຍິງແຖວນີ້ແຫຼະ ແຖວບຶງແຖວໜອງນີ້ແຫຼະ ມີນົກກະຍ່າງຂາວຫຼາຍນະ. ເຖິງມັນຊິໄດ້ບໍ່ໄດ້ກໍໄປຕິດຕາມນຳກັນທຸກຄົນເດີ. ອາກາດກະຝົນຍິບນະ ຝົນຍິບກໍເລີຍເຊົາກ່ຽວເຂົ້າກະ ໄປຕິດຕາມນຳກັນທຸກຄົນເອີຍ ມັນຊິມັນປະມານນະຄລິບນີ້. ຈັດແລ້ວທຸກຄົນ ຈັດແລ້ວ ນົກຍ່າງນະ ນົກຍ່າງຂາວ ຈັດແລ້ວ ມັນໆ. ເດ້ ປະມານນັ້ນ ມັນມາຮອດກໍໄດ້ໃສ່ເລີຍ. ໄປ ມັນຍັງຊິໄປທີ່ຢູ່ໄມ້ ນັ່ງດັກຢູ່ນີ້ ນົກຫຼາຍຂະໜາດ. ໄປ ເຊັດໄປສອງແຕ້ມແລ້ວເມື່ອກີ້ ມັນຕົກນ້ຳເດ້. ໂອ້ ນົກເຂົາແດງນະ. ນົກເຂົາແດງ ຍິງຫຼາຍແລ້ວນີ້ກະ ເອົາກັບ ໄປຍິງ ໄປຍິງ ດົກໄປຍິງ ຍິງບໍ່ໄດ້ ນ້ຳນີ້ກະ ມັນເຂົາແດງພຸ້ນເດ້. ນົກຍ່າງກໍຫຼາຍເດ້ ນົກຍ່າງຂາວ ກໍຄິດວ່າຊິມາຍິງນົກຍ່າງຂາວ ແຕ່ວ່າບໍ່ເຫັນມັນ ມັນລົງທາງພຸ້ນ ເລີຍມັນບໍ່ໄດ້ມາຈັດເລີຍ ມັນມາສອງແຕ້ມນີ້. ນົກຢຽງໂຕໜຶ່ງ ນົກຢຽງເຮົາກໍຍິງໄດ້ ນົກເຂົາໂຕໜຶ່ງ ເຫັນເຂົາເຈົ້າວ່າແຊບນະ ນົກຢຽງ ເລີຍລອງເບິ່ງ ໃນໃຈກໍຢາກຍິງແລ້ວ ແຕ່ຢາກລອງເບິ່ງ ລອງປືນໄດ້ນະ ມາ ມັນໆ.